ໂອ້ ມີເປືອກລູກໝອກລູກໄມ້ເນາະທຸກຄົນເນາະ. ດອກລີນໄມ້. ໂອ້ ລູກໄມ້ຊັ້ນນີ້ ບັດນີ້ ໂດຍ ໂດຍ ໄດ້ອຶ່ງແດງນີ້ທຸກຄົນນີ້. ອັນນັ້ນໄດ້ ໃຫ້ຈຸອັນນັ້ນບ່າວຍັງບ່າວ ສອງຄົນວ່າແບ່ງກັນເດີ ກໍຂ້ອຍແບ່ງໃຫ້. ແບ່ງເຄິ່ງປານໃດ? ຫວ່ານໃຫ້ເດ້ ມື້ອັນນັ້ນ ສັງເຂົ້າອັນນັ້ນ ສັງ ໄຟຟ້າ ເວລາຝົນຕົກມັນກໍຈະດັບແມ່ນບໍ່ ບ່າວຫຼ້າ? ໂດຍ ແມ່ນລະ ມັນຈະດັບ. ບາດນີ້ພໍພັດຮຸ່ງຕະຫຼອດ ພໍພັດຮຸ່ງ. ໃນເຮືອນຂ້ອຍຢູ່ບ້ານ ຂ້ອຍກໍໃສ່ດອກໂຊລາເຊວໝົດໃດ໋. ໂດຍ ສີ່ດອກ ສີ່ດອກພຸ້ນ. ເວລາໄຟດັບນີ້ຮຸ່ງໝົດເລີຍແຖວເຮືອນຫາ. ໂດຍ ເຂົາວ່າ ເອົ້າ ໄຟຟ້າເຮືອນຜູ້ນັ້ນຄືບໍ່ດັບ? ດອກໂຊລາເຊວ ເຂົາເຈົ້າວ່າ. ກາບທັກທາຍສະບາຍດີຍາມທ່ຽງໆເນາະທຸກຄົນເນາະ. ຕອນນີ້ເຮົາກະຢູ່ທີ່ເຮືອນແມ່ຕາງອບເນາະທຸກຄົນເນາະ, ກະຄືເຮົາຊິມາສືບຖາມເພິ່ນທີ່ເຮົາໃສ່ໂຊລາເຊວໃຫ້ເພິ່ນທຸກຄົນ ວ່າມັນຮຸ່ງຢູ່ບໍ່ ມັນເຂົ້າຢູ່ບໍ່ເນາະທຸກຄົນເນາະ. ແຕ່ວ່າສັນຍາເບິ່ງນີ້ຄືຊິເຕັມນະທຸກຄົນເນາະ, ເບິ່ງນີ້ອາດຈະເຕັມນະເນາະ. ອັນນີ້ກະຈະເປັນເຮືອນເພິ່ນທຸກຄົນເນາະ. ໂອ້ໂທ້ ທຸກຄົນເອີຍ ບໍ່ຮູ້ວ່ານ້ອງໄຂ່ມຸກຫາຍດີ ເປັນໄຂ້ແລ້ວຫຼືຍັງເນາະ. ເຮົາກະຊິໄປສືບຖາມເພິ່ນລອງເບິ່ງທຸກຄົນເອີຍ. ອັນນີ້ກະຈະເປັນເຮືອນຊານຂອງເພິ່ນເນາະ. ບໍ່ຮູ້ວ່າເຮັດກິນຫຍັງທຸກຄົນ. ກຸ້ມໆຢູ່ ແກງລູກໄມ້ເນາະ. ນີ້ແຫຼະທຸກຄົນ ທີແລກເຮົາວ່າຢາກເກາະອອກມາໃນນີ້ເນາະ, ແຕ່ວ່າເຮົາງົບບໍ່ພໍທຸກຄົນ ກະເລີຍບໍ່ໄດ້ເກາະມາໃຫ້ເພິ່ນທຸກຄົນເນາະ. ວ່າຢາກໃສ່ສັງກະສີເກົ່າເພິ່ນອອກມານີ້ເນາະ, ແຕ່ວ່າງົບປະມານຍັງບໍ່ພໍເທື່ອທຸກຄົນເອີຍ. ເອົາ ກ່ອນອື່ນເຮົາຊິໄປສືບຖາມເພິ່ນຢູ່ເທິງເຮືອນເລີຍເນາະ. ໂອ້ ມີເປືອກລູກໝອກລູກໄມ້ເນາະທຸກຄົນເນາະ, ດອກລີນໄມ້. ໂອ້ ລູກໄມ້ຊັ້ນນີ້ ໄມ້ກະສະເນາະ. ສະບາຍດີ ສະບາຍດີ. ອ້າວ ສະບາຍດີພໍ່ ສະບາຍດີແມ່. ຫຍັງອີກອັນນີ້ຫະ? ສະບາຍດີລູກ. ກົບອີກແລ້ວ. ເອົ້າ ຄືໄດ້ອຶ່ງແດງບັດນີ້? ໂດຍ ໂດຍ ໄດ້ອຶ່ງແດງນີ້ທຸກຄົນນີ້. ອັນນັ້ນ ໄດ້. ໃຫ້ຈຸອັນນັ້ນບ່າວຍັງບ່າວ ສອງຄົນວ່າແບ່ງກັນເດີ ກໍຂ້ອຍແບ່ງໃຫ້. ແບ່ງເຄິ່ງປານໃດ? ຫວ່ານໃຫ້ເດ້. ມື້ອັນນັ້ນ ສັງເຂົ້າ ອັນນັ້ນ ສັງເຂົ້າ. ອ້າວ ສະບາຍດີເດີ ສະບາຍດີ ສະບາຍດີເດີ. ເປັນໄດ້ໄຂ້ແນ່ແລ້ວບໍ່ ເປັນໄຂ້ຫະ? ໂດຍ. ອ້າຍບໍ່ເປັນບັດນີ້? ນີ້ອີກ. ໄຂ້ກະຈົນເມື່ອຍ ເຈັບໃນນີ້ ໃນທ້ອງນີ້ ຈົນຈະເປັນແມ່ນຫຍັງ. ໃຜໄປເຍືອງກົບນີ້? ພໍ່ນີ້ແຫຼະໄປ ໄປນີ້ ໄປຕອນຕົວນີ້ ທຸກຄົນເອີຍ. ບ່ອນນ້ອງໆນີ້ ບ່ອນນັ້ນມັນຈັບ ອັນນັ້ນບໍ່? ຈຸດເຈົ້າເມືອພຸ້ນກະເຫັນ. ນີ້ນະ ມັນກັບໜ້ອຍເນາະ ບໍ່ລະເນາະ. ນີ້ບໍ່ທ່ານນະຫະ? ນີ້ ຫຍັງອັນນະຫະ? ຫອຍ. ຫອຍ. ເອົາຫອຍມາໄວ້ໃຫ້ເຮົາໜ່ວຍໜຶ່ງນີ້. ແຕ່ມັນໄປ ບໍ່ໄດ້ໄປ ບໍ່ໄດ້ກິນ. ໂອ້ ບໍ່ ເອົາໄວ້ໂລດ ພໍເອົາໄວ້ໂລດ. ບໍ່ໄດ້ໃຜກິນໄດ້. ມັນຜິດກະບູນໄດ໋ທຸກຄົນ ຜູ້ໃດອັນນັ້ນບໍ່ເຄີຍກິນນີ້ ຜິດກະບູນ. ເປັນໝົດລູກນີ້. ກະບູນໃດ໋. ໂອ້ຍ ໄປສ້າງຊິກິນ ຜິດກະບູນ. ເປັນກະບູນນີ້. ກິນໄປສ້າງ. ຢາສັ່ງກັບເຂົາກິນ ມີແຕ່ສາກ. ເຈົ້າຫາຈັບແບບໃດ? ເຈົ້າຫາໃສ່ເບັດບໍ່ ຫຼືວ່າແນວໃດ ກົບນີ້? ດັງໂຄບ ດັງໂຄບ. ໄປຫາເຍືອງມື້ແລງກະເຫັນມື້ແລງ. ເຫັນ. ບໍ່ໝົດຈັກເທື່ອ. ບໍ່ໝົດ. ຈັກເທົ່າໃດເທື່ອແລ້ວ ເອົາໃນນີ້ ຫຼານຊາຍຫັ້ນເອົາ 160 ດອນໆ ຕົວນີ້ຫັ້ນ. 160 ໂຕ. 160 ໂຕ. ເອົາກົບຫັ້ນນະ 160 ໂຕ. ກົບ ຕອນຝົນຕົກຂອງເຂົາຄັນຫັ້ນແຮງ ມັນເດ້ ຝົນກໍບໍ່ມີ. ອໍ ລາວວ່າ 160 ໂລໜຶ່ງ 30 ເຂົາຂາຍ. ອອກ ໂອ້ຍ ອາເມນກິນດີກວ່າລູກເອີຍ ວ່າຫຼານເອີຍ. ໂລ 30 ເນາະ. 30. ລາວໄດ້ 160 ພຸ້ນ. 160 ໂຕ. ກັບປະມານຈັກໂລລູກ? 160 ໂຕ. ແຕ່ມັນກໍຢູ່ທີ່ໂຕໃຫຍ່ໂຕໜ້ອຍອີກໄດ໋. ແມ່ນໆ. ມີແຕ່ໂຕໃຫຍ່ ຕອນຝົນຕົກນີ້ ມັນອອກມາກິນ ຫາກິນຕາມທາງມັນອອກ ບັດ ຕາມທາງເນາະ. ຝົນເອື້ອນແລ້ວບໍ່ເຫັນ ມັນລີ້ຕາມ ອຸ້ມຕາມອັນນັ້ນແລ້ວ. ຝົນເອື້ອນນີ້ບໍ່ເຫັນເລີຍເນາະ. ບໍ່ເຫັນໄດ໋. ເອົາຕ້ອງພົນຕ້ອງລາໄວ້ ຈັບຜູ້ໄວແຮງໄວໄດ້ ໄຂ່ມຸກກໍຍັງໄອຢູ່. ວັນນີ້ໃຫຍ່ ວັນນີ້ ທາງອ້າຍເພິ່ນກໍບໍ່ສະບາຍທຸກຄົນເອີຍ. ເປັນໃດ ອັນໄຟໂຊລາເຊວຮຸ່ງຢູ່ບໍ່? ຮຸ່ງ ບໍ່ຈັກແຈ້ງ ບໍ່ຈັກ ປະມານ 3 ໂມງ 4 ໂມງໝົດ. ໝົດ. ໂດຍ. ໂຊລາເຊວຫັ້ນບໍ່? ໂດຍ. ກໍຄື 3 ໂມງເຊົ້ານີ້ຢາກໝົດ. ໝົດ ອ່ອນໂລດ. ອ່ອນ ຕອນນັ້ນໄດ້ຊັ້ນ ຄືກັນ. ແຕ່ວ່າແຈ້ງຫຼືວ່າບໍ່ແຈ້ງ? ບໍ່ແຈ້ງ. 3 ໂມງນີ້ອ່ອນລະ. 3 ໂມງກາງຄືນ. ກາງຄືນຈະແຈ້ງຫັ້ນນະ. 3 ໂມງເຊົ້າເນາະ. ຢ້ານແຫຼງຈ້ຳເລີຍກໍບໍ່ຈັກທຸກຄົນເອີຍ. ມັນເຕັມແລ້ວໄດ໋ນີ້. ເຕັມ. ເຮົາຖອດເບິ່ງ ມັນເຕັມບໍ່? ບໍ່ ບໍ່ຖອດ. ເອົາແມ່ນອັນແລ້ວເນາະ. ໃຊ້ຣີໂມດຕົວມາດູ. ເອີ ໄດ້ລະ ຕັ້ງຕູ້ ຊິຫ້ວຍແບບວ່າມັນມີໜຶ່ງກັກ ສອງກັກ ສາມກັກ ສີ່ກັກຫັ້ນເດ້. ໂອ້ ເຮົາໃສ່ກັກທີສີ່ມັນກະ ອັນນັ້ນມັນແຮງໂພດເນາະ. ມັນແຮງໂພດ. ມັນແຮງໂພດແລ້ວ. ຕອນຫົວຄ່ຳນີ້ແຮງ. ແຮງ. ເຮົາຢູ່ແບບນີ້ກວ່າໄຟຟ້າອີກ. ກວ່າໄຟຟ້າອີກ. ຄວາມມັນຮ້ອນ. ໄຟເຫື່ອຕົກຈາກຈາກແລ້ວເດ້. ກໍຄືຊິແຮງໂພດ ກໍຈຶ່ງວ່າຫັ້ນແຫຼະເນາະ. ເອົາ ບັດນີ້ຊອດແຈ້ງເລີຍບັດນີ້. ເອີ ແຮງອີ່ຫຼີເນາະ. ແຮງ. ນີ້ເປັນຈັ່ງຊີ້ເດີພໍ່ ຕອນແລງຊິບອກເຈົ້າເນາະທຸກຄົນເນາະ ຊິບອກພໍ່ເພິ່ນ ໃຫ້ມັນຮຸ່ງເນາະ ມັນຮຸ່ງເອງລະຫວາ? ມັນຮຸ່ງເອງ. ມັນຮຸ່ງເອງ ມັນຮຸ່ງແລ້ວໃຫ້ເຈົ້າຫ້ວຍໃນນີ້ເດີ ຫ້ວຍຈ້ຳເລີຍເດີ ນີ້ເດີ ປຸ່ມຕົວນີ້ເດີ ນີ້ເດີ ນີ້ ມັນລຸກໄປຊີ້ເນາະ ນີ້ມັນລຸກໄປຊີ້ ແລ້ວເຈົ້າຫ້ວຍລົງນີ້ ນີ້ ຕົວນີ້ເດີ. ໂດຍ. ນີ້ ຊ່ຳນີ້ພໍ ຊອດແຈ້ງເລີຍ. ໂດຍ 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 ແມ່ນອີ່ຫຼີ. ໂຕລຸ່ມກໍເຈົ້າຫ້ວຍລົງຄືກັນ ໂຕລຸ່ມກໍເດີ. ອັນນີ້ມັນຮຸ່ງອີ່ຫຼີ ເດີ ນີ້ ນີ້ ເຈົ້າຫ້ວຍຕົວນີ້ເດີ. ໂດຍ. ເອົາທຸກຄົນເອີຍ ເອົາເດີ ຊິເປີດລອງເບິ່ງ ເອົາ ຫ້ວຍລອງເບິ່ງດູ ນີ້ ຕົວນີ້ຈື່ໄວ້ເດີ ໄຂ່ມົງ ຫ້ວຍ ຫ້ວຍອີກ. ຕົວນີ້ບໍ່? ເອີ ຄັນເຈົ້າກົດຕົວນີ້ມັນກໍແລ່ງຫັ້ນເດ້ ມັນແຮງ ນີ້ຫ້ວຍລົງສ່ຳນີ້ ເອີ ຊອດແຈ້ງເລີຍ. ກຸ້ມ. ກຸ້ມ. ກຸ້ມມັນ ຕາມແລ້ວ ມັນຍັງຈະແຈ້ງແລ້ວ ມັນ 3 ໂມງ 4 ໂມງແລ້ວ ທຳມັນ ບໍ່ ໃຫ້ ຢາກໃຫ້ມັນຊອດແຈ້ງຫັ້ນນະ ຫ້ວຍລົງໂລດກໍໄດ້ ຊອດແຈ້ງເລີຍ 5 ໂມງເຊົ້າເລີຍ 5 ໂມງເຊົ້າແລ້ວມັນດັບເອງມັນ. ໂດຍ. 3 ໂມງເຈົ້າຊ້ອມເບິ່ງຕະຫຼອດເນາະ? ຊ້ອມເບິ່ງ. ເຂົາວ່າຈຸດເຮືອນຢູ່ນີ້ ເຂົາປະຊຸວ່າ ເປັນຫຍັງດອກຊຸມເຈົ້າຄືມອດໄວ ບໍ່ກຸ້ມບໍ່ແຈ້ງ. ບໍ່ກຸ້ມບໍ່ແຈ້ງເນາະ. ເພາະວ່າດອກໂຊລາເຊວນີ້ມັນເປັນດອກນ້ອຍບໍ່ລະ ເປັນດອກນ້ອຍແລ້ວມັນກະເກັບໄຟສ່ຳດອກນ້ອຍຫັ້ນແຫຼະແມ່ນບໍ່? ແມ່ນແຫຼະ. ມັນໄຕ່ໃຫ້ສ່ຳນັ້ນກໍຖືວ່າພໍແຮງແລ້ວແມ່ນບໍ່? ພໍແຮງແລ້ວ. ອັນນີ້ກໍດີໃຈແລ້ວລູກເອີຍ ໄດ້ບໍ່ ໄປເຫັນຮຸ່ງ. ແມ່ໄດ້ຢູ່ລູກຕາລາງເຫັນຮຸ່ງໝົດເລີຍ. ເຫັນຮຸ່ງໝົດ. ດີໃຈແລ້ວລູກເອີຍ ຖ້າແຮງບໍ່ເຫັນຮຸ່ງ. ຄັນແຮງບໍ່ເຫັນຮຸ່ງ ຊິຕຳໄມ້ຕຳຕອກອີກກໍຖືກເນາະ. ເທິງນີ້ກໍແຈ້ງເນາະ. ເອີ ແຈ້ງພໍສົມຄວນ. ອັນນີ້ລະຊິທຸແລ້ວລູກເອີຍ. ນອນຫຼັບຢູ່ບໍ່ແຈ້ງແຫຼະ? ຫຼັບລູກ. ຄັນນອນບໍ່ຫຼັບກໍປິດໄວ້. ບໍ່ ອັນນີ້ເຂົາບໍ່ວ່າໃຜ ພໍຮຸ່ງຕະຫຼອດ. ເຂົາບໍ່ ໂອ້ຍ ຍາກກໍວ່າ ໂອ້ ໃນໃສມັນເປັນໃນໃສ. ໄຟຟ້າດັບບໍ່? ໄຟຟ້າດັບ. ໄຟຟ້າດັບເຈົ້າຮຸ່ງຕະຫຼອດເນາະ. ພໍນີ້ຮຸ່ງ ເຂົາວ່າ ທີ່ເພິ່ນບໍ່ມີແສງສະຫວ່າງ ເດ້ ເຂົາວ່າ. ເອີ ຕອນທີ່ໄຟຟ້າ ເຂົາວ່າປ່ຽນ ແຕ່ວ່າປ່ຽນກັນ ປ່ຽນກັນ ຄັນຢາກໄດ້. ເອີ ເວົ້າຢອກ. ເວົ້າຢອກທຸກຄົນ ກໍຄືອັນທາງໄຟຟ້າ ເວລາຝົນຕົກມັນກໍຈະດັບແມ່ນບໍ່ ບໍ່ລະ? ໂດຍ ແມ່ນລະ ມັນຈະດັບ. ບາດນີ້ພໍ່ພັດຮຸ່ງຕະຫຼອດ. ພໍ່ນີ້ຮຸ່ງ. ໃນເຮືອນຂ້ອຍຢູ່ບ້ານ ຂ້ອຍກໍໃສ່ດອກໂຊລາເຊວໝົດໃດ໋. ໂດຍ ສີ່ດອກ ສີ່ດອກພຸ້ນ. ເວລາໄຟດັບນີ້ຮຸ່ງໝົດເລີຍແຖວເຮືອນຫາ. ໂດຍ. ເຂົາວ່າ ອ້າວ ໄຟຟ້າເຮືອນຜູ້ນັ້ນຄືບໍ່ດັບ? ເອີ ດອກໂຊລາເຊວ ເຂົາເຈົ້າວ່າ ມັນບໍ່ດັບເດ້ທຸກຄົນ. ທາງເໜືອກໍວ່າບໍ່ເອົາໄຟຟ້າ ເຂົາຊື້ແຜ່ນສາດຕົ້ນໃຫຍ່ໆຫັ້ນ. ເຮືອນໜຶ່ງສີ່ຫ້າໜ່ວຍ ວ່າໄຟຟ້າອີກເຂົາວ່າ. ອໍ ບໍ່ໄດ້ເສຍເງິນ ເສຍແຕ່ເທື່ອດຽວນີ້ເຂົາວ່າ ເສຍເທື່ອດຽວແລ້ວເລີຍ ແລ້ວເລີຍ. ເຮົາວ່າມັນກໍຊິໄດ້ ຕອນຊຸມເຮົາໄປເຮັດເຮືອນນັ້ນ ມັນກໍຊິໄດ້ແຕ່ 2-3 ປີໄດ້ພໍ່. ແມ່ນ ດຽວນີ້ເຂົ້າ ນອກຈາກ ໄຖເຂົ້າໝົດ ນອກຈາກຫັ້ນມັນກໍຕາຍໄດ໋ ຕາຍ. ມັນກໍຊິໃຊ້ງານເຕັມທີ່ສັກ 2 ປີເຖິງ 3 ປີເນາະ. ໂດຍ ປະມານນັ້ນແຫຼະ. ຊັ້ນເຂົາວ່າໃຊ້ງານໄດ້ປານນັ້ນລະ ເຂົາກໍເອົາດອກໂຊລາເຊວໝົດຄູ່ຄົນແລ້ວ. ແມ່ນ ຖ້າເກີດໃຊ້ຫຼາຍກວ່າຫັ້ນກໍ ບໍ່ ແຜ່ນສາກໄດ້ ແຜ່ນໃຫຍ່ຫັ້ນ. ໂດຍ ແມ່ນ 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 ໂຊລາເຊວ ແຕ່ວ່າມັນຈະເປັນແຜ່ນໃຫຍ່ ແຜ່ນໃຫຍ່. ໂດຍ ໂດຍ. ໂອ້ ຄັບ. ເຮັດກິນອີ່ຫຍັງອັນນັ້ນ ເວົ້າກັນຢູ່. ເຮັດກິນລູກໄມ້ ກິນລູກໄມ້ບໍ່? ໂດຍ. ໄດ້ມາແຕ່ໃສລູກໄມ້? ອີນາງຕົກໄປຫາ. ນັ້ນ ປານນັ້ນວ່າຜີບ້າ ຜີບ້າ ບັດຜີບ້າໄປຫາກໍໄດ້ຄືກັນເດ້ນີ້ເນາະ. ເພິ່ນອັນນັ້ນ ອາຍະນັ້ນເອີ້ນວ່ານາງຕົກ ນາງຕົກໄປເດີ. ເພິ່ນກໍຢາກຫາຢູ່ຫາກິນໃຫ້ພໍ່ໃຫ້ແມ່ຄືກັນ ເພິ່ນກໍ ເບິ່ງຢາກກະຕິວນະ ແມ່ນ. ນີ້ ນີ້ ໄຂ່ມຸກຈູດ ຈູດທັງບໍ່ໄດ້ແຕ່ຍັງນ້ອຍ ແຕ່ຍັງນ້ອຍ ຢູ່ເບິ່ງແບບນີ້ວ່າຈະໃຫ້ຢູ່ຫ້ອງບໍ່. ຜູ້ນ້ອງຫັ້ນຈູດເອົາໄຟແຫຼມໆ ມັນສຽບໃສ່ ກໍຢູ່ເບິ່ງແບບນີ້ແຫຼະ. ບໍ່ໃຫ້ ບໍ່ໃຫ້ ບັດຈົນເຫິງເຂົາປະ ເຂົາລືມບໍ່ແຮງ ມັນຈັ່ງຄ່ອຍໃຫ້ເດ້. ໂອ້ໂຫ ເຂົາວ່າ ບາດມັນກໍຈັ່ງໃຫ້ເນາະ. ຈັກ ດອກໂຊລາເຊວຫັ້ນ ທາງຫຼັງຫັ້ນກໍ ມັນກໍແຈ້ງຮຸ່ງຢູ່ບໍ່? ໂດຍ ແຈ້ງ ຮຸ່ງເນາະ. ລອດແຖວຕາລ່າງນີ້ຍ່າງໄດ້ໝົດເນາະພໍ່ເນາະ. ໂດຍ ໄປໝົດ ຮອດນ້ຳບາດານພຸ້ນແຫຼະເນາະ. ສອດ ສອດທຸກຄົນ ແຕ່ວ່າໂຕເທິງນີ້ກໍພຸ້ນແຫຼະ ມັນສອດ ມັນແຈ້ງໂພດ. ທາງນີ້ກໍ ຖ້າເກີດປິດທາງເທິງກັບທາງລຸ່ມສ່ອງຂຶ້ນມາກໍໜ້າຊິເຫັນຢູ່. ເຫັນ ເຫັນເນາະ ເຫັນກໍມັນເຫັນບໍ່ຄັກເນາະພໍ່ເນາະ. ແມ່ນ ໂດຍ ແຕ່ວ່າໂຕນີ້ແຈ້ງໝົດເລີຍ ແຈ້ງໝົດອັນນີ້. ຕອນເພິ່ນເປີດຕຳບິດໃນໄຟຟ້ານີ້ແຂ່ງບໍ່ໄດ້ແລ້ວເນາະ. ໂອ້ຍ ຫັ້ນແຮງອີ່ຫຼີບໍ່? ແຮງ. ໄດ້ມື້ຕຳບິດໄປໄດ້ ອັນມັນແຈ້ງກາງຄືນ ຕື່ນເລີຍບໍ່? ຕື່ນ. ກໍນອນບໍ່ຢາກຫຼັບອີກ ນອນບໍ່ຢາກຫຼັບບໍ່ມື້ທຳອິດ? ໂດຍ ເຂົາບໍ່ເຄີຍເຫັນ ມີ ບໍ່ເຄີຍໄດ້ ພັດໄປແຈ້ງ ພໍ ໂອ້ ຈັກມັນມາແຕ່ໃສ ພໍຄິດ ບໍ່ຄິດກໍຊິໄດ້ແບບນີ້ ບໍ່ຄິດເນາະ. ບໍ່. ກໍມີແຕ່ວ່າໄປຊັ້ນຫັ້ນແຫຼະພໍ່ ຄັນວ່າເຈົ້າອັນຢາກນອນກາງຄືນ ມັນເຫຼື້ອມຕາ ແປວ່າເຈົ້າກໍປິດໄດ້ກໍໄດ້. ແມ່ນ. ມັນກໍມີອັນປິດໃນຣີໂມດ ຮູ້ແຕ່ວ່າອັນປິດ ກໍຊິສ່ອງຂຶ້ນມາຢູ່ ເປີດເອົາໄວ້ ຫຼືວ່າເອົາອອກແຕ່ນີ້ ໃຫ້ມັນປິ່ນອອກນອກພຸ້ນກໍໄດ້. ພໍ່ຍັງບໍ່ເຄີຍ ບໍ່ລຶ້ງ ຍັງບໍ່ລຶ້ງເນາະ ຍັງບໍ່ລຶ້ງລູກເອີຍ. ຖ້າລຶ້ງພຸ້ນແຫຼະເນາະ ລຶ້ງກໍຫຼັບ ອັນນີ້ໂອ້ ແບບນັ້ນໄດ້ ນອນບໍ່ຫຼັບ. ເຈົ້າຫ້ວຍເດີ ຄັນເຈົ້າຫ້ວຍສ່ຳນັ້ນແຫຼະ ສອດແຈ້ງເລີຍ ດອກລຸ່ມກໍເຈົ້າລົງໄປຫ້ວຍໂລດ. ໂດຍ. ເວລາຮອດ 6 ໂມງປຶບ ມັນເປີດປັບ ແລ້ວເຈົ້າລົງໄປຫ້ວຍໂລດ ຫ້ວຍຈ້ຳ. ໂດຍ. ເຈົ້າລຸກ 5 ໂມງກໍຍັງລຸກຄືເກົ່າ ພຸ້ນແຫຼະ ມັນຊິສະຫວ່າງໜ້ອຍໜຶ່ງ ມັນກໍຕັດເອງ. ຮອດມັນຕັດ ມັນຕັດເອງ 6 ໂມງ. ໂດຍ 5 ໂມງ 5 ໂມງມັນກໍປິດແລ້ວ ບໍ່ຮອດ 6 ດອກ ເພາະວ່າມັນອັດຕະໂນມັດເນາະ ບໍ່ລະເນາະ. ໂດຍ. ນັ້ນແຫຼະທຸກຄົນເອີຍ ເຮົາມາເຫັນເພິ່ນໄດ້ໄປຊີ້ກໍ ໂອ້ຍ ດີອົກດີໃຈນຳເພິ່ນ ດີອົກດີໃຈ. ແມ່ນ. ຕື່ນເຕັ້ນລູກເອີຍ ຕື່ນເຕັ້ນເນາະ. ໂດຍ ໂດຍ. ເປັນໃດຜູ້ນີ້ໄດ້ຊັ້ນ ອີສັງອັນນີ້ ຮູ້ບໍ່? ບໍ່ຈັກຊ້ຳ. ແມ່ບໍ່ຈັກຮອດຊື່. ພໍ່ກໍຍັງບໍ່ຈັກ. ແມ່ວ່າຜີບ້າ ຜີບ້າ ຮັກ ສຸດທ້າຍກໍໄດ້ກິນນຳຜີບ້າເນາະ. ໄດ້ລູກໝອກລູກໄມ້ກໍກິນນຳຜີບ້າທຸກຄົນເອີຍ. ບາດນີ້ບ່ອນອາບນົງອາບນ້ຳກໍຫົ່ມໝົດແຫຼະເນາະ. ຫົ່ມລູກເອີຍ. ຍັງແຕ່ບໍ່ທັນອັນເທພື້ນ ແບບ ທຸກຄົນເອີຍ. ແບບນີ້ ແບບນີ້ພໍ່ໃຫ້ແມ່ເຮັດ ແມ່ເຮັດຫົວແບບນັ້ນ ມັນມືດລູກເອີຍ. ຄືວ່າມືດ? ມືດ ມັນຫຼາຍແບບນີ້ຫັ້ນ ມັນແມ່ນເຮົາຊິປູກຜັກ. ໂອ້ ຄັນຕອກໄປຊິຄັກເນາະ. ພໍ່ເຮັດ. ອໍ ຂ້ອຍຊິເຮັດ ຝຸ່ນຂ້ອຍເອົາໄວ້ນະຫັ້ນ. ຍັງຫາຫຼັກແຂງໆ ບໍ່ ມັນລົ້ມ ແບບນັ້ນມັນລົ້ມ. ງົວຈັ່ງບໍ່ໄດ້ສີເນາະ. ໂດຍ. ບັດນີ້ຄັນບ່າວສັນຍາເອົາປູນມາ ບັດມັນທາງແຫ້ງທຸກຄົນເນາະ ກໍຄືເທພື້ນແລ້ວ ຈັກໜ້ອຍເຈົ້າກໍອາບນ້ຳສະບາຍ ແລະ ຊັກຜ້າ. ສະບາຍລູກເອີຍ ສະບາຍ. ແລ້ວກໍຂໍ້ງໍກໍຍັງບໍ່ທັນໄດ້ຊື້ມາທຸກຄົນເອີຍ. ໂດຍ. ເຂົາວ່າກອກ ເຂົາວ່າກອກ ໄມ່ໃຊ່ກອກມັນນີ້. ອັນຂໍ້ງໍຫັ້ນກອກບໍ່ເຈົ້າເອີ້ນ? ໂດຍ. ຂໍ້ງໍທຸກຄົນ ຄືອັນທາງເຈົ້າຂອງນ້ຳມາດົງມາດານເພິ່ນຈະບໍ່ໄດ້ອັນເອົາມາໃຫ້ກໍວ່າແມ່ນ. ຍັງກົບ ອັນນີ້ຊິໃຫ້ບໍ່ ຂ້ອຍບໍ່ກົບນີ້. ໂດຍ ໂດຍ ຢ້ານ ໂອ້ ຢ້ານ ກົບ ຖ້າກິນກັບລູກໄມ້ກ່ອນ. ບໍ່ ຊິກັບແຫຼະແມ່ ຊິກັບແຫຼະ ທຸກຄົນເອີຍ. ເພິ່ນກະມາແຕ່ລະເທື່ອກະມີແຕ່ກົບນີ້ແຫຼະ ຂອງຝາກຂອງຕ້ອນເນາະທຸກຄົນເນາະ ເພິ່ນກະບໍ່ໄດ້ມີຫຍັງ ບໍ່ມີຫຍັງ ແຕ່ທາງເຮົາກະບໍ່ໄດ້ຢາກໄດ້ນຳເພິ່ນດອກທຸກຄົນ ແຕ່ວ່າເພິ່ນໄປເຢື້ອງຕະຫຼອດ ຄັນວ່າຮູ້ສຶກວ່າຢາກເປັນໄຂ້ແລ້ວບໍ່ໄປເຢື້ອງເດີພໍ່ ບັດນີ້ເດີ ໂດຍ ໂດຍ ບໍ່ໄປເຢື້ອງ ບໍ່ຢາກໃຫ້ໄປ ທຸກຄົນເອີຍ ມັນລຳບາກ. ໂຊລາເຊວໂຕນັ້ນກະ ຄັນວ່າມັນບໍ່ຮຸ່ງທາງຫຼັງ ເຈົ້າກະຂຸດແລ້ວກະໝຸນເອົາເດ້ພໍ່ ໝຸນໃຫ້ມັນແຈ້ງທັງລຸ່ມເລີຍ. ຂຸດ ຂຸດອີກ ບໍ່ ຂຸດຂຸມຫັ້ນເດ້ ແລ້ວກະໝຸນເອົາ. ຄັນວ່າເຈົ້າຢາກໃຫ້ມັນສະຫວ່າງຄືກັນອັນນີ້ຫັ້ນ ຄັນວ່າມີໄຟໃນເທິງ ເຈົ້າກໍເອົາລົງໄປແຍ່ແຕ່ພຸ້ນມາກໍໄດ້ ໄຕ່ໝົດທັງລຸ່ມ. ເຮົາວ່າໄວ້ຢູ່ເທິງ ມັນຊິ ມັນກໍດີໄປແນວໜຶ່ງ. ເດັກນ້ອຍວ່າ ໂອ້ ກໍລັກເອົາ ຄັບ ມັນນອນຈັກໜ້ອຍ ລັກເອົານີ້ 4-5 ແສນໄດ້ໄດ໋. ແຄ່ວ່າຊິແຈ້ງນາຍບ້ານ ຕຳຫຼວດແຫຼະ ເດັກນ້ອຍຊຸມນີ້. ເວົ້າຫຍອກ ເຂົາກໍເວົ້າຫຍອກ ເຂົາເວົ້າຫຍອກ ເຂົາບໍ່ເຄີຍໄດ້ ເຂົາເວົ້າໃສ່. ເພິ່ນວ່າລັກເອົານີ້ໄດ້ 4-5 ແສນ ເດັກນ້ອຍຊ່ຳນີ້. ເອົາໜໍ່ໄມ້ກໍຊິໃຫ້ອີກບໍ່ນີ້? ເອົາ ວ່າຢາກລັກເອົາອີກເນາະ. ເຂົາກໍເວົ້າຫຍອກພໍ່ ເຂົາເວົ້າຫຍອກພໍ່ ພໍ່ບໍ່ເຄີຍໄດ້ເນາະ ບໍ່ເຄີຍໄດ້. ຍັງອັນນະ ເທິງລູກໄມ້ເທິງກົບບໍ່ໃຫ້ນະຮະ. ໂດຍ ປາດໂທ້ ທຸກຄົນ ໄດ້ເຮົາບາດນີ້ ຊຸ່ມກິນຊຸ່ມ ກົບກໍໄດ້ ລູກໄມ້ກໍໄດ້. ບັດນີ້ບໍ່ໄປຫາເດີ ບັດນີ້ເດີ. ໂດຍ ຫາແນວມັນຊິໄດ້ກິນບໍ່ເຈົ້າພຸ້ນ ຫາອັນ ຫາເງິນຫາຄຳໄປພຸ້ນແຫຼະ ທຸກຄົນເອີຍ. ເພາະວ່າເຂົ້ານ້ຳຖ້ຳປາ ບັດນີ້ກໍຊິໄດ້ໄປຫາກ່ຽວເຂົ້າແລ້ວເນາະ. ໂດຍ ຫາຮັບຈ້າງກ່ຽວເຂົ້າ. ໂດຍ ເຂົາເຈົ້າໃຫ້ໄວ້ໄດ້ຮັບຈ້າງກ່ຽວເຂົ້າຢູ່ພີ້ ວັນລະປິດ ປິດເຄິ່ງ ປິດເຄິ່ງ ປິດ ຄັນຢູ່ຈິດຊົມ ຊ່ອງປິດ ໄປກ່ຽວເຂົ້າຫັ້ນໃດ. ໂດຍ ຕໍ່ຄອບຄົວຫຼືຕໍ່ຄົນ? ຕໍ່ຄົນ ວັນລະປິດ ຕໍ່ຄົນ ກໍໄປຮັບຈ້າງໄປຊັ້ນເນາະ. ໂດຍ ບໍ່ ເຈົ້າໄປຈັກຄົນ? ໄປສີ່ຄົນພຸ້ນບໍ່? ສາມຄົນ ນີ້ບໍ່ເປັນ ບໍ່ເປັນ ນ້ອງຫັ້ນອີກ ແຕ່ຜູ້ນີ້ກໍໄປນຳ ແລ້ວກໍ ໄປ ໄປບໍ່ພໍ? ຖ້າປະໄວ້ໃນເຮືອນບໍ່ມີຜູ້ຢູ່ນຳເນາະ ບໍ່ມີໃຜຢູ່ ໄປທຸກທີບ. ໄປ ແລ້ວພໍ່ໄດ້ໄປບໍ່? ຕອນນີ້ໄປປຸ້ນ ໄປຫາສ່ຽວ ຫາເອື້ອຍນ້ອງກ່ຽວຢູ່ປຸ້ນ ກ່ຽວນຳເຂົາເຈົ້າ. ໂດຍ ເຂົາໃຫ້ກິນ ໃຫ້ເທົ່າໃດກໍກິນເນາະ ກິນ. ເອົາ ບັດນີ້ກັບກ່ອນເດີພໍ່ເດີ. ໂດຍ ໂດຍ.